ສະບາຍດີ ຈະມາແນະນຳວິທີການສ້າງປະຕິທິນດ້ວຍວິທີງ່າຍໆເນາະ. ເຮົາສາມາດສ້າງດ້ວຍຕົວເອງໂດຍການນຳໃຊ້ໂປຣແກຣມ Microsoft Office ຊຶ່ງ Microsoft ທີ່ຈະໃຊ້ຈະຕ້ອງແມ່ນເວີຊັນ 2010 ຂຶ້ນໄປ ຈຶ່ງຈະສາມາດສ້າງໄດ້ເນາະ. ກໍຄືທຳອິດ ຄອມຂອງເຮົາຈະຕ້ອງໄດ້ເຊື່ອມກັບອິນເຕີເນັດກ່ອນ ຊຶ່ງເຮົາສາມາດສ້າງໄດ້ຢູ່ໃນ Word ແລ້ວກໍໃນ Excel ກໍສາມາດສ້າງໄດ້ເນາະ. ຂ້າພະເຈົ້າຈະແນະນຳວິທີການສ້າງຢູ່ Word ກ່ອນ ກໍຄືເປີດ Word ເຂົ້າໄປ. ຈາກນັ້ນເຮົາກໍຈະມາພິມເສີດຫາເນາະ ປະຕິທິນ ຊຶ່ງຈະເປັນປະຕິທິນທີ່ທາງໂປຣແກຣມໄດ້ສ້າງສຳເລັດຮູບໄວ້ໃຫ້ເຮົາແລ້ວ ພຽງແຕ່ເຮົາເອົາມາໝູນໃຊ້ ຈະເປັນປະຕິທິນສຳເລັດຮູບ. ເຮົາບໍ່ຈຳເປັນຕ້ອງສ້າງຫຍັງອີກກໍໄດ້ເນາະ ຫຼືເຮົາຈະປັບແຕ່ງ ເຮົາກໍປັບແຕ່ງໄດ້. ກໍພິມຄົ້ນຫາ Calendar ເນາະ Enter. ໂປຣແກຣມກໍຈະໂຫຼດປະຕິທິນທີ່ທາງໂປຣແກຣມໄດ້ສ້າງເອົາໄວ້. ເຮົາກໍເລືອກເອົາຮູບແບບທີ່ຕ້ອງການເນາະ ຫຼືໃຜຢາກສ້າງໂນດ ເຮົາກໍພິມໂນດເນາະ ຢູ່ນີ້ຈະມີໂນດໂຊຂຶ້ນມານຳ. ຕົວນີ້ຈະເປັນໂນດເນາະ ເປັນປຶ້ມໂນດ. ທີນີ້ເຮົາກໍເລືອກເອົາຮູບແບບປະຕິທິນເນາະ ມັກຮູບແບບໃດ. ຂ້າພະເຈົ້າຈະສາທິດໃຫ້ເບິ່ງຮູບແບບໜຶ່ງເນາະ. ຂ້າພະເຈົ້າຈະເລືອກຮູບແບບນີ້ ກໍຄລິກເລືອກ. ຈາກນັ້ນເຮົາກໍຈະມາຕິກເຂົ້າທີ່ Create ເນາະ. ມັນກໍຈະໃຫ້ເລືອກເດືອນວ່າຈະເອົາເດືອນໃດ. ຕອນນີ້ກໍເດືອນ 11 ເປັນ November ເຮົາກໍຈະບໍ່ແກ້ໄຂຫຍັງເນາະ ເພາະທາງໂປຣແກຣມໄດ້ເລືອກໃຫ້ເຮົາຖືກແລ້ວ ກໍກົດໂອເຄ. ກໍຈະໃຊ້ເວລາໂຫຼດໜ້ອຍໜຶ່ງ. ເຂົ້າມາໃນໜ້ານີ້ ເຮົາກໍຈະກົດໂອເຄ ເປີດ Calendar ເນາະ. ທີນີ້ເຮົາກໍຈະໄດ້ປະຕິທິນມາເປັນທີ່ຮຽບຮ້ອຍແລ້ວເນາະ ແບບນີ້. ສຳລັບປະຕິທິນນີ້ເຮົາສາມາດປັບແຕ່ງໄດ້ ຄືສີພື້ນນີ້ເນາະ ເຮົາກໍສາມາດແກ້ໄຂໄດ້ເນາະ. ສີຕົວໜັງສືເຮົາກໍສາມາດປ່ຽນສີໄດ້ Select ກວມເອົາ ແລ້ວກໍມາປ່ຽນສີ. ຢາກໃສ່ສີໃດກໍເລືອກໃສ່ແບບນີ້. Title ນີ້ເນາະ ກໍຈະເປັນຫົວຂໍ້ ເຮົາສາມາດຂຽນໃສ່ໄດ້ວ່າຕ້ອງການຢາກຂຽນຫຍັງໃສ່ຢູ່ໃນ Title ນີ້ເນາະ. ຖ້າຫາກວ່າບໍ່ຕ້ອງການຈະຂຽນຫຍັງ ເຮົາກໍລົບອອກ. ຮູບນີ້ເຮົາກໍສາມາດເຄື່ອນຍ້າຍໄດ້ເນາະ. ເຮົາຄລິກໃສ່ຮູບ ກໍຄລິກຂວາ ມາເຂົ້າ Wrap Text ນີ້ເນາະ ແລ້ວກໍມາເຂົ້າຢູ່ທີ່ Front of Text ກໍເລື່ອນຮູບຂຶ້ນເນາະ. ຕົວນີ້ຈະເລື່ອນຮູບຂຶ້ນ ແລະ ປະຕິທິນເຮົາກໍສາມາດເຄື່ອນຍ້າຍໄດ້ເນາະ. ມາຄລິກເມົາສ໌ ເອົາເມົາສ໌ມາຊີ້ໃສ່ດ້ານເທິງຂອງປະຕິທິນ ກໍຈະເປັນຮູບແບບລູກສອນຂຶ້ນລົງ. ເຮົາກໍຄລິກເມົາສ໌ ແລ້ວກໍເລື່ອນຂຶ້ນແບບນີ້. ເຮົາຈະຂຽນໜັງສືຫຍັງໃສ່ວ່າງນີ້ ເຮົາກໍຂຽນໄດ້ເນາະ. ກໍເລື່ອນຂຶ້ນເອົາຕາມຄວາມມັກເນາະ. ຮູບນີ້ເຮົາກໍສາມາດປ່ຽນເອົາຮູບໃໝ່ມາໃສ່ແທນໄດ້ ສຳລັບຮູບຕົວນີ້ ໂດຍການລົບຮູບອອກກ່ອນກໍໄດ້ເນາະ. ລົບຮູບແລ້ວກໍເຂົ້າມາທີ່ Insert ແລ້ວກໍມາເຂົ້າ Picture ເລືອກຮູບມາໃສ່ ເອົາຮູບຂອງເຮົາມາໃສ່ໄດ້. ເອົາຮູບຫຍັງມາໃສ່ກໍເອົາມາໃສ່ໄດ້. ຂ້າພະເຈົ້າເລືອກຮູບໜ້ອຍໜຶ່ງ. ຂ້າພະເຈົ້າຢາກໄດ້ຮູບນີ້ມາໃສ່ກໍຕິກເອົາ ແລ້ວກໍ Insert ເນາະ. ຮູບເຮົາກໍສາມາດໄປຊອກໂຫຼດນຳອິນເຕີເນັດໄດ້ ສຳລັບຮູບມາໃສ່ນີ້ເນາະ. ໃສ່ແລ້ວກໍສາມາດ ເຮົາກໍຂະຫຍາຍເນາະ ອັນນີ້ ໃຫ້ມັນໄດ້ ເຄື່ອນຍ້າຍໄດ້ເນາະ. ຍ້າຍຂຶ້ນມາເທິງແບບນີ້. ປະຕິທິນເຮົາກໍເລື່ອນຂຶ້ນໄດ້. ສາມາດປ່ຽນສີຕົວໜັງສືນີ້ໄດ້ ແລ້ວສາມາດປ່ຽນຟອນທັງໝົດຂອງປະຕິທິນນີ້ໄດ້. ຄລິກໃສ່ນີ້ເນາະ ເປັນຈຸດຢູ່ດ້ານເທິງຂອງຕາຕະລາງນີ້ເນາະ ເປັນຈຸດ. ມັນເປັນຈຸດໄມ້ບວກເນາະ, ຄລິກເລືອກແລ້ວກໍມາປ່ຽນຟອນ ເຂົ້າໂຮມ ປ່ຽນຟອນໄດ້ເນາະ, ໃສ່ຟອນພາສາລາວ. ຂະໜາດຟອນກໍສາມາດເພີ່ມຂຶ້ນໄດ້. ສີຕົວໜັງສື ຫຼືວ່າສີພື້ນ ເຮົາກໍສາມາດປ່ຽນໄດ້. ຢາກໃສ່ສີໃດກໍໃສ່ໄປ. ສີພື້ນ ຂຶ້ນມາຕາລາງ ແລ້ວກໍເຂົ້າດີໄຊ ເລືອກ ຊາບດິງ ເລືອກສີ ຈະໃສ່ສີຫຍັງກໍໃສ່ໄປ. ຢູ່ໃນຫ້ອງຂອງວັນທີນີ້ ເຮົາກໍສາມາດໃສ່ສີໄດ້ ວ່າຈະໃສ່ສີຫຍັງ. ຕອນນີ້ເຮົາຢາກໃສ່ເນາະ ແລະ ເຮົາກໍສາມາດຂຽນໜັງສືໃສ່ໃນແຕ່ລະວັນທີນີ້ໄດ້ວ່າເຮົາຈະເຮັດຫຍັງໃນກິດຈະການຂອງເຮົາແຕ່ລະມື້. ສົມມຸດວ່າວັນທີ 10 ມີວຽກມີງານ ເຮົາກໍຂຽນໃສ່ເນາະ. ຫຼືມີວຽກບ້ານກໍຂຽນວ່າມີວຽກບ້ານ ວຽກບ້ານໃສ່ນີ້ ເພື່ອບໍ່ໃຫ້ເຮົາລືມເວລາເຮົາເບິ່ງປະຕິທິນ ແບບນີ້ ສາມາດຍ້າຍໄປຂ້າງກາງໄດ້ ປັບແຕ່ງເນາະ ເຂົ້າມາໂຮມ ກາງ ແລ້ວທ້າຍສຸດກໍຕົວນີ້ ກາງຕົວນີ້ ສຸດກໍຕົວນີ້. ກໍລະນີຈະປ່ຽນສີທີ່ປະຕິທິນກຳນົດໃຫ້ເນາະ, ກໍລະນີປ່ຽນສີຂອງປະຕິທິນ ກໍເຂົ້າທີ່ປະຕິທິນ Calendar ນີ້ເນາະ, ກໍເລືອກ Colors ກໍເລືອກສີທີ່ປະຕິທິນກຳນົດມາໃຫ້ເນາະ, ກໍເລືອກໃສ່ ເລືອກຮູບແບບທີ່ຕ້ອງການ. ຢາກປ່ຽນຟອນ ຢູ່ນີ້ກໍມີເນາະ ຟອນ ຈະເປັນຂອງປະຕິທິນໄດ້ກຳນົດມາໃຫ້ເຮົາ, ເຮົາສາມາດປ່ຽນຢູ່ນີ້ໄດ້. ປະມານນີ້ກໍຈະເປັນໄອເທັມ, ໄອເທັມກໍຈະເປັນຮູບແບບດີໄຊຂອງປະຕິທິນຂອງເຮົາຄືເກົ່າ, ກໍເລືອກອັນນີ້ກໍໄດ້. ຕົວນີ້ເປັນການສ້າງຢູ່ Word ແລະ ຕໍ່ມາເນາະ ຂ້າພະເຈົ້າຈະມາແນະນຳວິທີການສ້າງປະຕິທິນຢູ່ໃນ Excel. ກໍຈະມີຫຼາຍລູກຫຼິ້ນກວ່າ Word ເນາະ, ກໍຈະຮູ້ສຶກວ່າດີກວ່າ Word ສຳລັບ Excel. ສຳລັບຂ້າພະເຈົ້າເນາະ ກໍເປີດ Excel ຂຶ້ນມາ ແລ້ວກໍພິມຄົ້ນຫາຄືກັນກັບການສ້າງຢູ່ໃນ Word. ແລ້ວກໍເລືອກເອົາຮູບແບບຄືກັນ, ມັກຮູບແບບໃດກໍເລືອກເອົາ. ໃນທີ່ນີ້ຂ້າພະເຈົ້າແນະນຳຕົວນີ້ເນາະ. ຈະເປັນແບບ Play for Calendar for any year ກໍຄືເຮົາສາມາດເລືອກວ່າຈະໃສ່ປະຕິທິນໃນປີໃດໄດ້. ແລ້ວກໍຕິກ Create ຈາກນັ້ນກໍໃຫ້ມາຕິກໃສ່ທີ່ Calendar ນີ້ເນາະ ປຶບ ກໍຈະໄດ້ປະຕິທິນມາແບບນີ້. ເຊິ່ງເຂົາເຈົ້າກໍຈະສ້າງໂດຍການນຳໃຊ້ສູດຫຼາຍໆເນາະ, ແຕ່ວ່າສູດມີຢູ່ນີ້ເນາະ, ເຮົາສາມາດກັອບສູດນີ້ໄປສ້າງໄດ້ ໄປເຮັດສ້າງໄດ້ເນາະ, ແຕ່ວ່າໃຜມັກງ່າຍກໍເອົາຮູບແບບທີ່ເຂົາເຈົ້າສ້າງສຳເລັດຮູບມານຳໃຊ້ເລີຍ. ນີ້ເຮົາສາມາດແກ້ໄຂໄດ້ເນາະ, ຮູບນີ້ເຮົາສາມາດລົບອອກໄດ້ ຫຼືສາມາດຂຽນໜັງສືຫຍັງໃສ່ເພີ່ມເຕີມໄດ້ ຢາກຂຽນໜັງສືໃສ່ເພີ່ມ ເຮົາກໍຂຽນໄດ້. ແລະ ການສ້າງຢູ່ໃນ Excel ກໍສາມາດເລື່ອນວ່າຈະໃສ່ໃນປີໃດ. ສົມມຸດ 2019 ເຮົາກໍເລື່ອນ 2019 ກໍຈະໄດ້ປະຕິທິນ 2019 ມາແບບນີ້. 2020 ກໍເລື່ອນຂຶ້ນໄປ 2018 ກໍຕົວນີ້ເນາະ ສະຫຼັບການສ້າງເອັກເຊວເນາະ. ອັນນີ້ສຳລັບການສ້າງປະຕິທິນ ໂດຍການໃຊ້ໄມໂຄຣຊອບປະກອບ ມີພຽງເທົ່ານີ້ເນາະ. ກໍລອງເອົາໄປປະຍຸກໃຊ້ເບິ່ງ ຫຼືວ່າຈະເອົາເຊບເອົາໄປປັບແຕ່ງຢູ່ໃນໂຟໂຕຊອບ ຫຼືວ່າໂປຣແກຣມແຕ່ງຮູບ ກໍຍິ່ງຈະງາມຂຶ້ນຕື່ມເນາະ ສຳລັບປະຕິທິນນີ້ເນາະ. ຊຶ່ງທາງໂປຣແກຣມໄມໂຄຣຊອບກໍມີຢູ່ຫຼາຍຮູບແບບໃຫ້ເຮົາເລືອກເນາະ. ກໍລະນີເຮົາບໍ່ມີເວລາມາສ້າງ ຫຼືວ່າມາເຮັດເນາະ, ເຮົາຕ້ອງການດ່ວນ ຄືເປັນໂນດເປັນຫຍັງ ເຮົາກໍສາມາດຄົ້ນຫາໄດ້ ເປັນໂນດ ເປັນໜ້າປົກປຶ້ມ ເປັນແບບກາດຕ່າງໆ ກໍຈະມີຢູ່ໃນໄມໂຄຣຊອບນີ້ ເຂົາເຈົ້າສ້າງສຳເລັດຮູບໃຫ້ເຮົາ. ເຈົ້າພິມໂນດ ຄົ້ນຫາເບິ່ງຈະມີບໍ່. ໂນດກໍຈະມີຢູ່ເນາະ ມີຫຼາຍ. ນີ້ເຮົາກໍສາມາດເລືອກໃຊ້ໄດ້ ເປັນໃບປົກປຶ້ມ ກໍສາມາດເລືອກເອົາຂອງທີ່ເຂົາເຈົ້າສ້າງເອົາໄວ້ໄດ້. ເປັນເນື້ອໃນໂນດແບບນີ້ເນາະ ເປັນແຖວທີ່ໃຊ້ຂຽນ ແລ້ວກໍມີໃຫ້ເລືອກຢູ່ນີ້ເນາະ. ຄລິກເລືອກໄດ້ເນາະ ເປັນໜ້າປົກໂນດກໍໃຊ້ໄດ້ເນາະ. ກໍລອງໄປພິມຄົ້ນຫາເບິ່ງເນາະ ຢູ່ໃນເວີດວ່າມີຫຍັງແດ່. ກໍມີຫຼາຍໆຢ່າງໃຫ້ເລືອກໃຊ້ເນາະ ແບບທີ່ສຳເລັດຮູບ ເຮົາບໍ່ຈຳເປັນຕ້ອງໄດ້ມາສ້າງ. ອັນນີ້ສຳລັບການສ້າງປະຕິທິນໃນການໃຊ້ໄມໂຄຣຊອບກໍມີພຽງເທົ່ານີ້ ກໍລອງໄປປະຍຸກໃຊ້ເອົາເນາະ. ຂອບໃຈ.